ໄລຍະ 5 ປີຜ່ານມາ, ມີຄະດີເຂົ້າມາສານປະຊາຊົນ ແລະ ສານທະຫານທຸກຂັ້ນໃນທົ່ວປະເທດ ທັງໝົດ 35,068 ເລື່ອງ, ແກ້ໄຂ 31,937 ເລື່ອງ, ເທົ່າກັບ 91.07 ສ່ວນຮ້ອຍ, ທຽບໃສ່ມະຕິກອງປະຊຸມໃຫຍ່ຄັ້ງທີ 4 ຂອງອົງຄະນະພັກສານປະຊາຊົນສູງສຸດ, ປະຕິບັດໄດ້ລື່ນຄາດໝາຍທີ່ວາງໄວ້ 85 ສ່ວນຮ້ອຍ. ທ່ານນາງ ວຽງທອງ ສີພັນດອນ ປະທານສານປະຊາຊົນສູງສຸດ ໄດ້ລາຍງານກ່ຽວກັບການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານ 5 ປີ 2021 ຫາ 2025, ປີ 2025, ແຜນການເຄື່ອນໄຫວວຽກງານ 5 ປີ 2026 ຫາ 2030 ແລະ ແຜນປະຈຳປີ 2026 ຕໍ່ກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9 ໃນວັນທີ 17 ພະຈິກ 2025 ນີ້ວ່າ, ໃນໄລຍະ 5 ປີຜ່ານມາ, ມີຄະດີເຂົ້າມາສານປະຊາຊົນ ແລະ ສານທະຫານທຸກຂັ້ນໃນທົ່ວປະເທດ ທັງໝົດ 35,068 ເລື່ອງ, ແກ້ໄຂ 31,937 ເລື່ອງ, ເທົ່າກັບ 91.07 ສ່ວນຮ້ອຍ, ຄະດີຍັງຄ້າງ 3,131 ເລື່ອງ. ໃນນັ້ນມີຄະດີຂັ້ນຕົ້ນເຂດ, ແຂວງ, ນະຄອນຫຼວງວຽງຈັນ ແລະ ສານທະຫານພາກ ຄ້າງມາທັງໝົດ 2,233 ເລື່ອງ, ເຂົ້າໃໝ່ 27,119 ເລື່ອງ, ລວມທັງໝົດ 29,352 ເລື່ອງ, ແກ້ໄຂ 27,111 ເລື່ອງ, ເທົ່າກັບ 92.37 ສ່ວນຮ້ອຍ, ຍັງຄ້າງ 2,241 ເລື່ອງ. ຄະດີຂັ້ນອຸທອນແຂວງ ແລະ ພາກ ມີຄະດີຄ້າງມາ 453 ເລື່ອງ, ເຂົ້າໃໝ່ 3,471 ເລື່ອງ, ລວມທັງໝົດ 3,924 ເລື່ອງ, ແກ້ໄຂ 3,223 ເລື່ອງ, ເທົ່າກັບ 82.14 ສ່ວນຮ້ອຍ, ຍັງຄ້າງ 701 ເລື່ອງ. ຄະດີຂັ້ນລົບລ້າງພາກ ແລະ ສານປະຊາຊົນສູງສຸດ ຄະດີຄ້າງມາ 177 ເລື່ອງ, ເຂົ້າໃໝ່ 1,345 ເລື່ອງ, ລວມທັງໝົດ 1,522 ເລື່ອງ, ແກ້ໄຂ 1,357 ເລື່ອງ, ເທົ່າກັບ 89.16 ສ່ວນຮ້ອຍ, ຍັງຄ້າງ 165 ເລື່ອງ. ເພື່ອຈັດຕັ້ງປະຕິບັດການພິຈາລະນາຄະດີໃຫ້ບັນລຸຕາມຄາດໝາຍທີ່ກອງປະຊຸມສະໄໝສາມັນເທື່ອທີ 6 ຂອງສະພາແຫ່ງຊາດຊຸດທີ 9 ໄດ້ຮັບຮອງນັ້ນ, ສານປະຊາຊົນໄດ້ສຸມໃສ່ຈັດຕັ້ງປະຕິບັດໃນການຕັດສິນ ແລະ ພິພາກສາຄະດີແຕ່ລະຂັ້ນ, ເຊິ່ງສາມາດສະຫຼຸບສະຖິຕິຄະດີຢູ່ສານປະຊາຊົນ ແລະ ສານທະຫານແຕ່ລະຂັ້ນປະຈຳປີ 2025 ໄດ້ດັ່ງນີ້: ຄະດີຄ້າງມາປີ 2024 ຈຳນວນ 3,131 ເລື່ອງ, ເຂົ້າໃໝ່ 5,737 ເລື່ອງ, ລວມທັງໝົດ 8,868 ເລື່ອງ, ແກ້ໄຂ 7,604 ເລື່ອງ, ຍັງຄ້າງ 1,264 ເລື່ອງ, ເທົ່າກັບ 85.74 ສ່ວນຮ້ອຍ. ຄະດີຂັ້ນຕົ້ນ, ສານປະຊາຊົນເຂດ, ສານປະຊາຊົນແຂວງ ແລະ ສານທະຫານ, ລວມທັງໝົດມີ 7,284 ເລື່ອງ, ແກ້ໄຂ 6,360 ເລື່ອງ, ເທົ່າກັບ 87.31 ສ່ວນຮ້ອຍ. ເຊິ່ງສາມາດແຍກແຕ່ລະປະເພດຂອງຄະດີຄື: ຄະດີອາຍາ 4,766 ເລື່ອງ, ແກ້ໄຂໄດ້ 4,403 ເລື່ອງ, ກຳລັງຄົ້ນຄວ້າ 363 ເລື່ອງ, ຕັດສິນດ້ວຍພິພາກສາຜູ້ດຽວໄດ້ 251 ເລື່ອງ, ຕັດສິນເຄື່ອນທີ່ໄດ້ 144 ເລື່ອງ, ຄະດີແພ່ງ 1,458 ເລື່ອງ, ແກ້ໄຂໄດ້ 1,052 ເລື່ອງ, ກຳລັງຄົ້ນຄວ້າ 406 ເລື່ອງ, ຄະດີການຄ້າ 328 ເລື່ອງ, ແກ້ໄຂໄດ້ 265 ເລື່ອງ, ກຳລັງຄົ້ນຄວ້າ 63 ເລື່ອງ, ຄະດີຄອບຄົວ 447 ເລື່ອງ, ແກ້ໄຂໄດ້ 386 ເລື່ອງ, ກຳລັງຄົ້ນຄວ້າ 91 ເລື່ອງ, ຄະດີເດັກ 166 ເລື່ອງ, ແກ້ໄຂໄດ້ 145 ເລື່ອງ, ກຳລັງຄົ້ນຄວ້າ 21 ເລື່ອງ, ຄະດີແຮງງານ 42 ເລື່ອງ, ແກ້ໄຂໄດ້ 37 ເລື່ອງ, ກຳລັງຄົ້ນຄວ້າ 5 ເລື່ອງ.